ເຂົາເປັນບໍລິສັດເນາະ ເງິນຢູ່ໃນມືຂອງເຂົາ ເງິນຢູ່ໃນກະເປົາເຂົາ ເຂົາຊິເວົ້າແນວໃດກໍໄດ້ ເຂົາຊິບອກວ່າ ປີນີ້ມັນຕົ້ນ ມັນສຳປະຫຼັງ ລາຄາບໍ່ຂຶ້ນເດີ ລາຄາບໍ່ເປັນລາຄາປີນີ້ ເຈົ້າກໍຈຳເປັນຂາຍໃຫ້ເຂົາ ເຂົາມີເງິນເດ້ ເຂົາເປັນບໍລິສັດເນາະ ເຮົານະເປັນຫຍັງເຮົານະ ເປັນປະຊາຊົນ ນະ ເປັນປະຊາຊົນ ເຈົ້າບໍ່ມີເງິນຈັກກີບ ເຂົາຊິເວົ້າແນວໃດກໍໄດ້ ເງິນຢູ່ໃນມືເຂົາເນາະ ຄືເງິນຢູ່ໃນມືເຈົ້ານະ ເຈົ້າຊິບອກລາຄາມັນຂຶ້ນເດີກໍແລ້ວແຕ່ເຈົ້າ ລາຄາມັນລົງກໍແລ້ວແຕ່ເຈົ້າເນາະ ຖ້າສົມມຸດຄົນເຮັດໜ້ອຍ ເຈົ້າກໍຊິບອກວ່າ ເອົ້າ ປີນີ້ລາຄາມັນຕົ້ນຂຶ້ນເດີ ຄົນກໍເຮັດຫຼາຍ ແຕ່ເພາະໄດ້ມັນຕົ້ນຫຼາຍ ເຈົ້າກໍບອກວ່າ ມັນຕົ້ນປີນີ້ບໍ່ເປັນລາຄາເດີ ເຈົ້າກໍໄດ້ມັນຕົ້ນຫຼາຍບັດນີ້ ເຫັນບໍ່? ເຈົ້າກໍຊື້ຈາກເຂົາລາຄາຖືກບັດນີ້ເນາະ ຄົນເຮັດໜ້ອຍເຈົ້າກໍຂຶ້ນລາຄາ ເອົາລາຄາຂຶ້ນ ບັດຄົນເຮັດຫຼາຍເຈົ້າກໍເອົາລາຄາລົງ ຄັນຊັ້ນເຂົາຊິລວຍບໍ່ ເປັນບໍລິສັດ ແມ່ນແຕ່ວ່າ ຄືຄວາມຄິດຂອງເຂົາ ພີ່ນ້ອງ ມັນໝຸນຄືຫຍັງນີ້ແຫຼະ ວ່າປີນີ້ເພິ່ນຈ້າງລົດໄຖສວນເພິ່ນແມ່ນເທົ່າໃດທຸກຄົນ? ເຈົ້າຈ້າງມາເທົ່າໃດເກາະ? 5 ລ້ານ 5 ລ້ານເນາະ ບາດນີ້ລົດທີ່ແກ່ມັນຕົ້ນນະໄປຂາຍນະ ເຈົ້າກໍຕ້ອງໄດ້ຈ້າງແມ່ນບໍ່? ຈ້າງ ຖ້ຽວໜຶ່ງ 2 ລ້ານ ຖ້ຽວໜຶ່ງ 2 ລ້ານ ແລ້ວກໍຂຸດເດ້ຊະ ເອົາແຮງບໍ່ ຫຼືວ່າຈ້າງຄົນ? ຂຸດ ເອົາແຮງຄົນແຫຼະ ຈ້າງກໍບໍ່ໄດ້ກຳໄລແຫຼະເນາະ ຂຸດນີ້ກໍຄືເອົາແຮງຂອງຄົນໃນບ້ານເນາະ ແມ່ນ ເອົາແຮງຍາດຕິພີ່ນ້ອງ ບໍ່ໄດ້ຍາດຕິກໍເອົາແຮງກັນ ຖ້າເພິ່ນຂາຍບໍ່ໄດ້ 7 ລ້ານ ສະແດງວ່າເພິ່ນຈະບໍ່ໄດ້ກຳໄລເລີຍເນາະທຸກຄົນເນາະ ເຮັດວຽກລ້າໆເນາະ ສາວຕີເນາະ ສະແດງວ່າເພິ່ນເຮັດວຽກລ້າໆແຫຼະ ຖ້າເພິ່ນຂາຍນະໄດ້ 5 ລ້ານ ເພິ່ນກໍຫຼຸບແລ້ວເນາະ ເພາະວ່າທຶນຂອງເພິ່ນ 7 ລ້ານເນາະ ສາວຕີນະ ເພິ່ນທາງໄປໜ້ອຍໜຶ່ງກະນັ່ງເຊົາອີກແຫຼະ ຢ້ານບໍ່ໄດ້ທຶນຄືນຕິ ແມ່ນ ບໍ່ຕ້ອງຢ້ານດອກ ບາງທີກະຈົບທຶນແຫຼະ ຊິນັ່ງຮ້ອງໄຫ້ຫຍັງ ເຊັດນ້ຳຕາ ເຮັດວຽກຊະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງໄທບ້ານນອກຊົນເຜົ່າບຣູເດີພີ່ນ້ອງເດີ. ສະບາຍດີ ບັນຍາກາດຕອນນີ້ກໍສວຍໆແລ້ວເນາະ ຕອນນີ້ກໍຢູ່ທີ່ສວນມັນຕົ້ນ ຫຼືວ່າສວນມັນສຳປະຫຼັງພີ່ນ້ອງ. ມື້ນີ້ອອກມາຕັດລຳເນາະ ຫຼືວ່າຕັດຕົ້ນມັນເນາະ ກະຊິຂາຍແລ້ວພີ່ນ້ອງເອີຍເນາະ. ເຖິງແມ່ນລາຄາມັນກະບໍ່ໃຫ້ເວົ້າເຖິງ ຕອນນີ້ຄືຕ່ຳແຮງເນາະ ທາງບໍລິສັດເພິ່ນກົດລາຄາລົງແຮງໆພີ່ນ້ອງ ເພາະວ່າຄົນປູກຫຼາຍປີນີ້ເນາະ ທາງບໍລິສັດກໍເລີຍກົດລາຄາມັນຕົ້ນລົງພີ່ນ້ອງເນາະ. ນີ້ກໍອອກມາຕັດແຕ່ເຊົ້າແລ້ວເນາະ ກະມາກັນສອງສາມມື້ແລ້ວເນາະ ອອກມາຕັດນີ້ເນາະພີ່ນ້ອງເນາະ. ໂອ້ ຕັ້ງແຕ່ເທິງພຸ້ນເນາະ. ປີນີ້ນະ ໄທບ້ານນອກຊິພາພີ່ນ້ອງມາເບິ່ງນຳກັນວ່າຊິໄດ້ຫຼາຍປານໃດເນາະ. ລາຄາຢູ່ປະເທດລາວຕອນນີ້ແມ່ນໂລລະ 1,200 ເນາະ 1,200 ກີບເນາະ ແຕ່ບໍ່ຮູ້ວ່າຝັ່ງໄທລາຄາເທົ່າໃດພີ່ນ້ອງ ຄອມເມັນມາບອກກັນແດ່ເດີພີ່ນ້ອງເດີ. ມັນຕົ້ນຂອງບ່າວໄທບ້ານນອກປີນີ້ກະບໍ່ຄ່ອຍງາມປານໃດພີ່ນ້ອງເນາະ. ອັນນີ້ເປັນມັນຕົ້ນພັນຫວຽດນາມເນາະ ທີ່ບ່າວໄທບ້ານນອກປູກທຸກຄົນ. ນີ້ ອັນນີ້ແມ່ນພັນຂອງມັນຕົ້ນຫວຽດນາມເນາະ. ຫົວກະບໍ່ໃຫຍ່ພີ່ນ້ອງເນາະ. ອັນນີ້ຄືປູກຕາມເປັນຕາມເກີດເລີຍພີ່ນ້ອງເນາະ ບໍ່ໄດ້ໃສ່ປຸ໋ຍຫຍັງເລີຍໄດ໋ນີ້. ສວນຂອງບ່າວໄທບ້ານນອກກະເປັນຢູ່ເທິງພູແຫຼະເນາະ. ອັນນີ້ຄືຢູ່ເທິງພູເຂົາເລີຍ ສູງພີ່ນ້ອງເນາະ. ແຖວນີ້ມີແຕ່ພູເຂົາ ບໍ່ມີທົ່ງພຽງ ປູກຕາມເປັນຕາມເກີດເລີຍ. ມາເບິ່ງເນາະ ອັນນີ້ຄືສາວຕີອອກມາຕັດແຕ່ເຊົ້າເນາະທຸກຄົນເນາະ. ນີ້ ດຽວພາພີ່ນ້ອງມາເບິ່ງເນາະວ່າລຳມັນເປັນແບບໃດ. ຢູ່ຝັ່ງໄທເຂົາເຈົ້າກໍປູກພັນແບບນີ້ຢູ່ບໍ່ພີ່ນ້ອງເນາະ? ນີ້ຢູ່ລາວຄືພັນແບບນີ້ນະຫຼາຍຂະໜາດເລີຍ ນີ້ເນາະ. ບໍ່ຮູ້ວ່າເຂົາເອີ້ນພັນຫຍັງເນາະ ແຕ່ທາງບ້ານບ່າວໄທບ້ານນອກເອີ້ນວ່າພັນຫວຽດນາມເນາະ ນີ້ເນາະ ເອົາມາຈາກຫວຽດນາມເນາະ ມາປູກເນາະ. ດຽວຈັກໜ້ອຍເຮົາຊິລອງຂຸດເບິ່ງຫົວມັນວ່າໃຫຍ່ສ່ຳໃດພີ່ນ້ອງ. ຄືເຈົ້າຂອງມັນສຳປະຫຼັງສວນນີ້ເດີທຸກຄົນເດີ ໜ້າບູດໜ້າງໍຈັກໜ້ອຍເນາະ ເພາະວ່າເພິ່ນໄດ້ຊາບຂ່າວວ່າຫວຽດນະກົດລາຄາລົງແລ້ວເນາະ ຕອນນີ້ເນາະ ລົງແຮງ ຈົນບໍ່ມີແຮງຊິຕັດລຳເລີຍເນາະ. ສະບາຍດີ. ສະບາຍດີລູກເອີຍ ທຸກຍາກປັບ ເຮົາມາຖາມສາວຕີນຳກັນກ່ອນເນາະ ວ່າເວລາເພິ່ນຂຸດ ແລ້ວກະໄດ້ຈ້າງຄົນບໍ່ ຫຼືວ່າຈ້າງລົດບໍ່ມາແກ່ເນາະ ວ່າເພິ່ນຊິໄດ້ກຳໄລແບບໃດປີນີ້ເນາະ. ວ່າປີນີ້ເພິ່ນຈ້າງລົດໄຖສວນເພິ່ນແມ່ນເທົ່າໃດທຸກຄົນ. ເຈົ້າຈ້າງມາເທົ່າໃດເກາະ? 5 ລ້ານ. 5 ລ້ານເນາະ. ບາດນີ້ລົດທີ່ແກ່ມັນຕົ້ນນະໄປຂາຍນະ ເຈົ້າກໍຕ້ອງໄດ້ຈ້າງແມ່ນບໍ່? ຈ້າງ ຖ້ຽວໜຶ່ງ 2 ລ້ານ. ຖ້ຽວໜຶ່ງ 2 ລ້ານ. ແລ້ວກໍຂຸດເດ້ຊະ ເອົາແຮງບໍ່ ຫຼືວ່າຈ້າງຄົນ? ຂຸດ ເອົາແຮງຄົນແຫຼະ ຈ້າງກໍບໍ່ໄດ້ກຳໄລແຫຼະເນາະ. ຂຸດນີ້ກໍຄືເອົາແຮງຂອງຄົນໃນບ້ານເນາະ. ແມ່ນ. ເອົາແຮງຍາດຕິພີ່ນ້ອງ. ບໍ່ໄດ້ຍາດຕິກໍເອົາແຮງກັນ. ເອົາແຮງກັນໄດ້. ແມ່ນ. ກໍຄືເອົາແຮງກັນພີ່ນ້ອງເນາະ ເອົາແຮງກັນ ແລ້ວກໍຜູ້ໜຶ່ງໄປສວນຜູ້ໜຶ່ງ ແລ້ວວ່າມື້ອື່ນມື້ຮື ແລ້ວກໍໄປສວນຜູ້ນັ້ນອີກ ຈັ່ງຊີ້ນະທຸກຄົນ. ແມ່ນ. ຄືຢູ່ບ້ານນອກບ້ານນາເຮົານະ ຍັງມີການເອົາແຮງກັນເນາະ ເວລາເຮັດວຽກເຮັດງານເນາະ. ຄືບໍ່ໄດ້ຈ້າງ ເພາະວ່າມັນບໍ່ມີກຳໄລ ແລ້ວກະມັນນ້ອຍໆແດ່. ມັນນ້ອຍໆແດ່ເນາະ. ແມ່ນ. ອໍ ທຸກຄົນ ທາງຍາກນີ້ກະຖ້ຽວໜຶ່ງ 2 ລ້ານ 5. ຄືສວນສາວຕີນີ້ທາງມັນຍາກ ກະລົດກະເອົາແພງແມ່ນບໍ່? ຄ່າຈ້າງ ຄ່າແກ່ມັນເຈົ້າແມ່ນບໍ່? ແພງ. ອໍ ຖ້າສົມມຸດປີນີ້ນະ ເຈົ້າຂາຍມັນຕົ້ນໄດ້ 5 ລ້ານ ເຈົ້າກະຊິໄດ້ຄ່າທຶນເຈົ້າພອດ ເຈົ້າໄຖແມ່ນບໍ່? ແມ່ນ. ເອົ້າ ດີກວ່າບໍ່ໄດ້ເນາະ ເວົ້າງ່າຍ. ເຈົ້າຂາຍໄດ້ຈັກລ້ານຈັ່ງຊິໄດ້ກຳໄລບັດນີ້? ຕ້ອງ 10 ຂຶ້ນໄປ. ຕ້ອງ 10 ລ້ານຂຶ້ນໄປ. ແມ່ນ. 10 ລ້ານ 10 ລ້ານນີ້ໂລລະ 1000 ກີບ ກໍຊິໄດ້ປະມານເຈັດແປດໂຕນແລ້ວ ຈັ່ງຊິໄດ້ 10 ລ້ານເນາະ. ໂອ້ ປະມານນັ້ນເດ້ທຸກຄົນເນາະ. ແຕ່ວ່າມັນປີນີ້ບໍ່ງາມເລີຍ. ມັນປີນີ້ກໍບໍ່ງາມອີກ. ຫົວກໍບໍ່ໃຫຍ່. ບໍ່ໄດ້ໃສ່ປຸຍໃສ່ຫຍັງແມ່ນບໍ່? ບໍ່ໄດ້ໃສ່ປຸຍ ໃສ່ແຕ່ເຫື່ອແຮງໄປເສຍຫຍ້າ. ອໍ ໃສ່ແຕ່ເຫື່ອແຮງເສຍຫຍ້າ ບໍ່ໄດ້ໃສ່ປຸຍເນາະ. ອັນນີ້ຄືປູກຕາມເປັນຕາມເກີດເນາະ. ໃຫ້ແບບຟຣີໆ. ປີກາຍນີ້ເພິ່ນໄດ້ຫົກໂຕນເຈັດໂຕນເນາະ ມັນຕົ້ນເພິ່ນເນາະ. ຖ້າປີນີ້ນະ ເພິ່ນບໍ່ໄດ້ຫົກໂຕນເຈັດໂຕນກະ ສົມມຸດວ່າເພິ່ນໄດ້ສາມສີ່ໂຕນນີ້ ສະແດງວ່າເພິ່ນນະຫຼຸບແທ້ໆ. ຫຼຸບແລ້ວ. ບໍ່ໄດ້ໄດ້ຫຍັງເນາະ. ປີນີ້ກໍຫຼຸບແທ້ໆແຫຼະ ເບິ່ງອອກ. ປີກາຍນີ້ໂລເທົ່າໃດ ປີກາຍນີ້ມັນຕົ້ນ? ໂລ 1400. ໂລ 1400 ເນາະ. ມາປີນີ້ໂລພັນ ສອງ. ທຸກຄົນ ຢ່າງໜ້ອຍອີກກໍໂລ 1000. ຕ້ອງຟ້າວຂຸດຟ້າວກົ້ນເນາະ ພີ່ນ້ອງເນາະ. ໂອ້ຍ ເປັນຫຍັງບໍລິສັດຄືກົດລາຄາມັນຕົ້ນບັດນີ້? ແມ່ນ ຢາກສົກຕາບໍລິສັດ. ບໍລິສັດບໍ່ຍຸຕິທຳເນາະ ເຫັນເຂົາປູກຫຼາຍແລ້ວກະກົດລາຄາລົງ. ເຫັນປະຊາຊົນປູກຫຼາຍແລ້ວກະກົດລາຄາລົງເນາະ. ແມ່ນ. ໂອ້ ຈັກໜ້ອຍເວົ້າພື້ນເພິ່ນ ເພິ່ນບໍ່ໃຫ້ຂາຍອີກເດ້. ແລ້ວແຫຼະບາດນີ້ ຫົວໜ້າກະຄົນຊື້ຢູ່ແຖວບ້ານນີ້ ຄົນຫວຽດຫຼືຄົນລາວ? ຄົນຫວຽດ. ຄົນຫວຽດນາມເນາະ. ແມ່ນ. ເວົ້າພາສາຫວຽດໃຫ້ລາວຟັງດູ ດ່າລາວໂລດ. ອາຍດຶງໆ. ໂອ້ຍ ພີ່ນ້ອງເອີຍ ຊິໄດ້ກິນຫຍັງບາດນີ້ເນາະ ປີນີ້ ຊິມີເງິນຊື້ເຂົ້າຢູ່ບໍ່ ຂາຍມັນຕົ້ນປີນີ້? ບໍ່ມີແລ້ວ ຊິພອດຄືນ. ຂ້ອຍຄິດວ່າເງິນເຈົ້ານະ ມັນໄປຢູ່ນຳ ເບິດນຳພວກທີ່ແກ່ໄຮ່ ແລ້ວກະພວກທີ່ໄຖສວນເຈົ້ານັ້ນແຫຼະ. ສຳລັບເຈົ້ານະ ເຮັດເສຍແຮງລ້າໆປີນີ້ເນາະ. ເຮັດແນວໃດບໍ່ມີວຽກເຮັດເທົ່ານີ້ເນາະ. ມັນຈຳເປັນເນາະ. ຈຳເປັນ. ມີແຕ່ວ່າເຮັດໄຮ່ ແລ້ວກະປູກມັນ ສອງຢ່າງນີ້ເນາະ. ອັນນີ້ຄື ອາຊີບຫຼັກ ອາຊີບຫຼັກທີ່ເຮັດຢູ່ທາງເມືອງເຊໂປນ ແຂວງສະຫວັນນະເຂດເນາະ. ສາວຕີກໍເລີຍຕ້ອງຈຳເປັນໄດ້ເຮັດ ພີ່ນ້ອງເນາະ. ຖ້າເຮັດແນວອື່ນກະ ດິນກະບໍ່ກວ້າງປານໃດເນາະ ດິນໜ້ອຍດຽວເນາະທຸກຄົນ. ທຸກຄົນ ເວົ້າລວມແລ້ວກະທຶນຂອງສາວຕີປີນີ້ນະ 7 ລ້ານກີບເພິ່ນວ່າ ປີນີ້ ຖ້າເພິ່ນຂາຍບໍ່ໄດ້ 7 ລ້ານ ສະແດງວ່າເພິ່ນຈະບໍ່ໄດ້ກຳໄລເລີຍເນາະທຸກຄົນເນາະ. ເຮັດວຽກລ້າໆເນາະສາວຕີເນາະ. ສະແດງວ່າເພິ່ນເຮັດວຽກລ້າໆແຫຼະ ຖ້າເພິ່ນຂາຍນະໄດ້ 5 ລ້ານ ເພິ່ນກໍຫຼຸບແລ້ວເນາະ ເພາະວ່າທຶນຂອງເພິ່ນ 7 ລ້ານເນາະ. ຈ້າງລົດພອດກໍ 5 ລ້ານແລ້ວ ລົດໄຖສວນເນາະ ແລ້ວກະມາຈ້າງຄົນແກ່ອີກເນາະ 2 ລ້ານກີບ ບັດນີ້ເປັນ 7 ລ້ານ. ຖ້າເພິ່ນຂາຍບໍ່ໄດ້ 7 ລ້ານ ສະແດງວ່າຫຼຸບທຶນ 100% ເນາະ. ຖ້າເພິ່ນໄດ້ຂາຍ 10 ລ້ານ ເພິ່ນກໍຊິໄດ້ກຳໄລຢູ່ 3 ລ້ານເນາະ. ໂດຍ. ຖ້າຂາຍຢູ່ 5 ລ້ານ ເວີຍ ຖ້າຂາຍ 15 ລ້ານ ເຈົ້າກໍກຳໄລຢູ່ 8 ລ້ານເນາະ. ໂດຍ. ອໍ ປະມານນັ້ນທຸກຄົນເນາະ. ເອົາ ມາລຸ້ນນຳກັນວ່າມັນຕົ້ນເພິ່ນປີນີ້ນະ ຊິໄດ້ຫຼາຍກວ່າເກົ່າບໍ່ເນາະ. ເພາະວ່າປີນີ້ນະ ມັນຕົ້ນຂອງເພິ່ນບໍ່ງາມເນາະ ປີກາຍນີ້ງາມພີ່ນ້ອງເນາະ. ແຕ່ປີນີ້ຄິດເບິ່ງວ່າສາວຕີນະຂາດທຶນ 100% ເລີຍພີ່ນ້ອງ ເພາະວ່າມັນຕົ້ນເພິ່ນບໍ່ໄດ້ງາມ ແລ້ວກະຫົວບໍ່ໄດ້ໃຫຍ່ຄືປີກາຍນີ້ເນາະທຸກຄົນເນາະ. ໂດຍ. ອ້າວ ທຸກຄົນ ຕອນນີ້ກະຊິໃຫ້ສາວຕີນະ ເພິ່ນຂຸດໃຫ້ພີ່ນ້ອງເບິ່ງເນາະວ່າ ມັນຕົ້ນທີ່ປູກທຳມະຊາດຕາມເປັນຕາມເກີດວ່າຫົວມັນຊິໃຫຍ່ສ່ຳໃດເນາະ. ອັນນີ້ເປັນພັນຫວຽດນາມເນາະ ພັນໂຕນີ້ມັນຈະມັກປູກໃນທີ່ແບບສູງເນາະ ເປັນພູເຂົາທຸກຄົນເນາະ. ມາ ເຮົາມາເບິ່ງນຳກັນວ່າຫົວໃຫຍ່ສ່ຳໃດ. ໃຫ້ເຈົ້າຂອງລອງຂຸດເບິ່ງ. ເຕີ ນີ້ແຫຼະ. ຄວາມ ຟັດໝົດເລີຍເດີ້. ໂອ້ຍ ຕາຍແລ້ວບາດນີ້. ຂຸດອີກດູ ຂຸດອີກ. ນັ້ນແລ້ວບາດນີ້ ພີ່ນ້ອງເອີຍ. ນີ້ແຫຼະນີ້. ປາດໂທ້ ໄດ້ແຕ່ຊ່ຳນີ້ບໍ່ ຫົວມັນນະ? ແມ່ນ ໃຫຍ່ຊື່ໆ ໃຫຍ່ແຕ່ລຳ. ສະແດງວ່າກົກມັນໃຫຍ່ກວ່າໂຕ ໃຫຍ່ກວ່າຫົວມັນເນາະ. ປົກກະຕິນີ້ເຂົາວ່າມັນຕົ້ນນີ້ ຫົວມັນຕ້ອງໃຫຍ່ກວ່າກົກເນາະ. ອັນນີ້ກົກມັນໃຫຍ່ກວ່າຫົວມັນອີກເນາະ. 2 ນິ້ວ. ເອີ ໃຫ້ລາວຂຸດເບິດເນາະ ວ່າເບິດກົກໂຕນີ້ມັນມີໂຕໃຫຍ່ບໍ່ ຫຼືວ່າບໍ່ມີເລີຍໂຕໃຫຍ່. ມາສັງເກດເບິ່ງນຳກັນພີ່ນ້ອງ. ຖືວ່າມີຢູ່ເດ້ນະ. ກາດເດີ. ເຫັນບໍ່? ອໍ ປະມານນີ້ເນາະ. ອໍ ຂະຫຍາຍເຕີບຢູ່ເດ້ນີ້ເນາະ. ອັນນີ້ຄືສາວຕີເລືອກກົກທີ່ໃຫຍ່ທີ່ສຸດເນາະ ທີ່ຊິຂວັດໃຫ້ພີ່ນ້ອງເບິ່ງເນາະ. ກະຫົວມັນກະຊິປະມານນີ້ແຫຼະທຸກຄົນເນາະ ກະບໍ່ໃຫຍ່ຫຼາຍເນາະ. ນີ້ ອໍ ທຸກຄົນ ຕອນນີ້ໄທບ້ານນອກຈະຂຸດໃຫ້ພີ່ນ້ອງເບິ່ງອີກເນາະ. ເມື່ອກີ້ນີ້ສາວຕີເປັນຄົນຂຸດ ອັນນີ້ໄທບ້ານນອກອີກຊິຂຸດໃຫ້ພີ່ນ້ອງເບິ່ງເນາະ. ອັນນີ້ກະລຳໃຫຍ່ທີ່ສຸດເລີຍນີ້ເນາະ ແລ້ວກະງາມໂຕນີ້. ໂຕ ມັນຊິໃຫຍ່ຊ່ຳເລີ. ນີ້ ໂອ້ໂຫ ມັນກໍບໍ່ໄດ້ໃຫຍ່ເດ້ພີ່ນ້ອງເອີຍ. ນີ້ ແລ້ວແຫຼະ ມັນຄືເປັນແນວນີ້ ມັນຄືເປັນແນວນີ້ນະ. ປາດໂທ້ ນີ້ ມັນບໍ່ເປັນຫົວເລີຍພີ່ນ້ອງ ເຫັນບໍ່? ນີ້ ປະມານນີ້ແຫຼະທຸກຄົນ. ນີ້ ຫົວບໍ່ໃຫຍ່ເນາະພີ່ນ້ອງເນາະ. ອັນນີ້ຄືປູກທຳມະຊາດຕາມເປັນຕາມເກີດພີ່ນ້ອງເນາະ. ເຮົາບໍ່ໄດ້ລົງທຶນຫຍັງ ມີແຕ່ວ່າລົງທຶນໃສ່ເຫື່ອໃສ່ແຮງ ຄືສາວຕີວ່າເນາະທຸກຄົນ. ນີ້ທຸກຄົນເນາະ ເຮົາມາຊູມເບິ່ງນາງນາເຈົ້າຂອງສວນມັນຕົ້ນເນາະ. ປີນີ້ສາວຕີນ້ຳຕາຊຶມເລີຍພີ່ນ້ອງເນາະ ເພິ່ນຢ້ານບໍ່ໄດ້ທຶນຄືນພີ່ນ້ອງເອີຍເນາະ. ປີນີ້ນະ ກະທຳມະດາເນາະພີ່ນ້ອງເນາະ ການຊື້ຂາຍກະຈັ່ງຊີ້ແຫຼະ ມີຂຶ້ນມີລົງເນາະ ລາຄາມັນ. ຖ້າວ່າບໍ່ຂຶ້ນບໍ່ລົງ ມັນສະເໝີຕະຫຼອດ ມັນກະ ແຕ່ລະຄົນກໍຄືຊິລວຍເນາະ ສາວຕີເນາະ. ເອົາ ສູ້ໆເນາະ ເປັນກຳລັງໃຈໃຫ້ເນາະ. ອ້າວ ແລ້ວກະ FC ທີ່ເຂົ້າມາເບິ່ງເນາະ ສຳລັບຜູ້ໃດທີ່ເຂົ້າມາເບິ່ງກໍເປັນກຳລັງໃຈໃຫ້ສາວຕີແດ່ເນາະ. ມື້ນີ້ນະ ເພິ່ນບໍ່ໄດ້ຂໍຫຍັງຫຼາຍພີ່ນ້ອງ ຂໍແຄ່ໄດ້ທຶນຄືນກໍພໍແລ້ວ ມີແຮງແລ້ວພີ່ນ້ອງເນາະ. ແລ້ວກະປີໜ້າຄ່ອຍເຮັດໃໝ່ເນາະ ສາວຕີເນາະ. ສາວຕີບອກວ່າປີໜ້າເພິ່ນຈະລໍຟັງລາຄາມັນຕົ້ນດີໆ ຈັ່ງຄ່ອຍມາປູກອີກທຸກຄົນ. ຖ້າລາຄາບໍ່ດີເນາະ ຍັງລາຄາຄືເກົ່າກະ ເພິ່ນກໍຊິໂຈະໄວ້ກ່ອນເນາະ ໄວ້ປີຮືອີກ ປະມານນີ້ແຫຼະທຸກຄົນເອີຍ. ແລະກະສຳລັບຜູ້ໃດພີ່ນ້ອງທີ່ມີພັນດີໆເນາະ ກະແນະນຳໃຫ້ສາວຕີແດ່ເດີພີ່ນ້ອງເດີ. ຄືຈັ່ງສາວຕີເນາະ ຫຼືວ່າໄທບ້ານນອກເຄີຍເຫັນຢູ່ໃນຄລິບເນາະ ຫຼືວ່າໃນວິດີໂອທີ່ຢູ່ທາງພີ່ນ້ອງຝັ່ງໄທເນາະ ເພິ່ນປູກນະພີ່ນ້ອງ ມີແຕ່ວ່າມັນຫົວງາມໃຫຍ່ເນາະ ສາວຕີເນາະ. ເຈົ້າເຫັນຢູ່ຕິ? ເຫັນ. ໃຫຍ່ຊ່ຳພີເດ້ເນາະ. ແຕ່ບໍ່ຮູ້ວ່າພັນອີ່ຫຍັງພີ່ນ້ອງ. ສຳລັບຜູ້ໃດທີ່ມີພັນດີໆ ກະແນະນຳໃຫ້ສາວຕີປູກແດ່ເດີ ຫຼືວ່າຝາກມາໃຫ້ສາວຕີມາປູກແດ່ເນາະ. ເພິ່ນຢາກມາລອງປູກເບິ່ງວ່າເອົາພັນມາຈາກຝັ່ງໄທມາປູກຢູ່ຝັ່ງລາວ ມັນຈະເປັນຈັ່ງໃດພີ່ນ້ອງເນາະ. ສຳລັບຜູ້ໃດທີ່ມີກະມີເຄັດລັບດີໆ ກະມາບອກສາວຕີ ຫຼືວ່າແນະນຳສາວຕີແດ່ພີ່ນ້ອງເນາະ. ມາພີ່ນ້ອງ ສຳລັບຜູ້ໃດວ່າງມື້ນີ້ກະມາຊ່ວຍສາວຕີແດ່ເນາະ. ອັນນີ້ຄືອາຊີບຫຼັກຂອງຄົນຊົນເຜົ່າບຣູເນາະ ຢູ່ເຂດເມືອງເຊໂປນ ສະຫວັນນະເຂດເດີ້ພີ່ນ້ອງ ຄືມັນຕົ້ນ ມັນຕົ້ນ ເຮັດໄຮ່ ແລ້ວກະປູກກ້ວຍ ສາມຢ່າງທຸກຄົນເນາະ. ສຳລັບອັນອື່ນແມ່ນບໍ່ມີເລີຍແຖວນີ້ເນາະ. ສາວຕີໂສດເດີ້ທຸກຄົນ. ລຸຍຕໍ່ ຊີວິດບໍ່ມີຫຍັງແນ່ນອນເນາະ ມີແຮງກະສູ້ໃໝ່ ມີໃຈກະສູ້ຕໍ່. ສາວຕີກະປູກມັນຈັກປີແລ້ວກໍສາວຕີ? ຕັ້ງແຕ່ເລີ່ມເຮັດມັນມານີ້? 3 ປີ. 3 ປີແລ້ວເນາະ ຄືເຮັດມັນມາ 3 ປີກະຄືສາວຕີບໍ່ໄດ້ຫຍັງເລີຍເດ້ພີ່ນ້ອງເນາະ. ໃຊ້ຈ່າຍຢູ່ໃນຄອບຄົວກະບໍ່ພໍກິນບໍ່ພໍໃຊ້ເນາະ ຊີວິດ. ບາດຜູ້ມີເງິນຈົນເຫຼືອເນາະ ຈົນບໍ່ມີໝ່ອງເອົາໄວ້ທຸກຄົນ. ບາດຜູ້ທຸກກະທຸກແຮງອີ່ຫຼີເດ້ທຸກຄົນເດ້ ຄົນເຮົາເນາະ ມັນບໍ່ສະເໝີກັນອີ່ຫຼີເດ້. ຜູ້ທຸກນີ້ຄືເຂົ້າຊິກິນກະບໍ່ມີເນາະ ເຮືອນຊິຢູ່ກະບໍ່ໄດ້ພີ່ນ້ອງເນາະ ຕ້ອງໄດ້ນອນແຖວຕະຫຼາງ ແຖວຫົນທາງກະມີເນາະ. ແຕ່ສາວຕີກໍຍັງດີເນາະ ແຖວບ້ານນອກຍັງມີເຮືອນນອນຢູ່ເນາະ. ຄືບາງຄົນແທບຈະບໍ່ມີຫ້ອງເຮືອນຢູ່ເລີຍທຸກຄົນເນາະ ຄວາມທຸກຍາກລຳບາກເນາະ. ແຕ່ລະຄົນນີ້ຊີວິດມັນຕ່າງກັນພີ່ນ້ອງເນາະ ຕົ້ນທຶນຊີວິດມັນບໍ່ຄືກັນ. ມີຄົນລວຍກໍຕ້ອງມີຄົນຈົນ ມີຄົນທຸກກໍຕ້ອງມີຄົນຍາກເນາະທຸກຄົນເນາະ. ມີຄົນຮັກກໍຕ້ອງມີຄົນຊັງເນາະ. ນີ້ແຫຼະຊີວິດເຮົາບໍ່ມີຫຍັງແນ່ນອນພີ່ນ້ອງ. ຜູ້ໃດທີ່ເຂົ້າມາເບິ່ງກໍເປັນກຳລັງໃຈໃຫ້ພີ່ນ້ອງເນາະ. ກໍຄືເຮົາຈະຕັດໄວ້ ແລ້ວກໍເຮົາຈະແບກຕາມຫຼັງແມ່ນບໍ່ສາວຕີ? ບໍ່ແລ້ວ ແບກເລີຍບໍ່? ໃຫ້ເຈົ້າແບກກ່ອນ. ຄັກແຫຼະ ເພິ່ນໃຫ້ເຮົາແບກ ຄືຕັດໄວ້ແລ້ວ ເຮົາກໍຈະມາແບກທີຫຼັງເນາະພີ່ນ້ອງ. ຕອນນີ້ເຮົາກໍຈະຕັດກອງໄວ້ ໄວ້ຈະໄປເຮັດແນວປູກຕໍ່ປີໜ້າເນາະ. ບາງທີປີໜ້າມັນມີລາຄາຂຶ້ນກໍບໍ່ຮູ້ ອັນນີ້ບໍ່ແນ່ນອນພີ່ນ້ອງເນາະ. ນີ້ກໍນີ້ແຫຼະ ໄຂ່ໆແນ່ເນາະ ໄປພຸ້ນມັນກໍບໍ່ງາມ ມັນຕົ້ນເຮົາ. ເຮີ້ຍ ອຸກໃຈເນາະທຸກຄົນ. ເປັນຫຍັງ? ມັນປີນີ້ແຫຼະບໍ່ໄດ້ລາຄາ. ອຸກໃຈເລີຍບໍ່? ອຸກໃຈແຫຼະ ນອນບໍ່ຫຼັບຊ້ຳ. ນອນບໍ່ຫຼັບເປັນຫຍັງ? ນອນບໍ່ຫຼັບ ນອນບໍ່ຫຼັບແຫຼະ ຈົນໄດ້ທຶນກໍບໍ່ໄດ້. ອໍ ຢ້ານບໍ່ໄດ້ເງິນທຶນຄືນ. ເອົາ ເຮັດຈັ່ງໃດເນາະ ແນວເຂົາກົດລາຄາລົງ ປີໜ້າຄ່ອຍເລີ່ມໃໝ່ ເຮັດຈັ່ງໃດລະ? ຈັກຊິກົດອີ່ຫຍັງເນາະ. ແມ່ນ ເຂົາກໍກົດແຫຼະເນາະ ເຂົາເປັນບໍລິສັດ ເງິນຢູ່ໃນມືເຂົາ ເຂົາກໍບອກລາຄາມັນລົງເດີ ເຂົາກໍວ່າລາຄາ ເຂົາເປັນບໍລິສັດເນາະ ເງິນຢູ່ໃນມືຂອງເຂົາ ເງິນຢູ່ໃນກະເປົາເຂົາ ເຂົາຊິເວົ້າແນວໃດກໍໄດ້ ເຂົາຊິບອກວ່າ ເອີ ປີນີ້ມັນຕົ້ນ ມັນສຳປະຫຼັງ ລາຄາບໍ່ຂຶ້ນເດີ ລາຄາບໍ່ເປັນລາຄາປີນີ້ ເຈົ້າກໍຈຳເປັນຂາຍໃຫ້ເຂົາ ເຂົາມີເງິນເດ້ ເຂົາເປັນບໍລິສັດເນາະ ເຮົານະເປັນຫຍັງ ເຮົານະ ເປັນປະຊາຊົນ ນະ ເປັນປະຊາຊົນ ເຈົ້າບໍ່ມີເງິນຈັກກີບ ເຂົາຊິເວົ້າແນວໃດກໍໄດ້ ເງິນຢູ່ໃນມືເຂົາເນາະ ຄືເງິນຢູ່ໃນມືເຈົ້ານະ ເຈົ້າຊິບອກລາຄາມັນຂຶ້ນເດີກໍແລ້ວແຕ່ເຈົ້າ ລາຄາມັນລົງກໍແລ້ວແຕ່ເຈົ້າເນາະ. ຖ້າສົມມຸດຄົນເຮັດໜ້ອຍ ເຈົ້າກໍຊິບອກວ່າ ເອົ້າ ປີນີ້ລາຄາມັນຕົ້ນຂຶ້ນເດີ ຄົນກໍເຮັດຫຼາຍ. ແຕ່ເພາະໄດ້ມັນຕົ້ນຫຼາຍ ເຈົ້າກໍບອກວ່າ ມັນຕົ້ນປີນີ້ບໍ່ເປັນລາຄາເດີ ເຈົ້າກໍໄດ້ມັນຕົ້ນຫຼາຍບັດນີ້ ເຫັນບໍ່? ເຈົ້າກໍຊື້ຈາກເຂົາລາຄາຖືກບັດນີ້ເນາະ. ເຈົ້າ ຄົນເຮັດໜ້ອຍເຈົ້າກໍຂຶ້ນລາຄາ ເອົາລາຄາຂຶ້ນ ບັດຄົນເຮັດຫຼາຍເຈົ້າກໍເອົາລາຄາລົງ. ຄັນຊັ້ນເຂົາຊິລວຍບໍ່ ເປັນບໍລິສັດ? ແມ່ນແຕ່ວ່າ ຄືຄວາມຄິດຂອງເຂົາພີ່ນ້ອງ ມັນໝຸນຄືຫຍັງນີ້ແຫຼະ. ເຂົາມັນສະຫຼາດເນາະ ເຂົາຈຶ່ງເປັນປະທານບໍລິສັດໄດ້ ຄືເຮົານະ ຍ້ອນເຮົາທຸກເຮົາຈົນນີ້ແຫຼະ ຍ້ອນຄວາມຄິດເຮົາຕ່ຳ ເຮົາຈຶ່ງເລີຍທຸກເລີຍຍາກ ເຮັດໄຮ່ເຮັດສວນ ແລ້ວກໍປູກໃຫ້ເຂົາ. ໂອເຄ you know? Are you ready? Yes. ອະທິບາຍໃຫ້ເພິ່ນເນາະ ເພິ່ນບໍ່ຮູ້. ອະທິບາຍຊິຍາວເສຍ ຍາວເລີຍແຫຼະ. ຢາກໃຫ້ເຈົ້າເຂົ້າໃຈເລິກໆເນາະ ວ່າເປັນຫຍັງເຮົາຈຶ່ງທຸກ ເພາະເຮົາຄວາມຄິດເຮົາມັນ ເຮົາໄດ້ແຕ່ສ່ຳນີ້ເນາະ ກໍຄືເຮົາຄິດໄດ້ແຕ່ສ່ຳນີ້ ເຮົາກໍເລີຍມີເງິນໄດ້ສ່ຳນີ້ ເຮົາກໍເລີຍມີເຮືອນມີຊານໄດ້ແຄ່ສ່ຳນີ້. ສາວຕີບໍ່ເຂົ້າໃຈພີ່ນ້ອງເນາະ ກໍເລີຍອະທິບາຍໃຫ້ເພິ່ນໄປ. ສາວຕີຈົບເນາະ ບໍ່ຢາກຟັງ. ຄືໄດ້ແຕ່ເວົ້າເນາະ ແຕ່ເຮັດບໍ່ໄດ້ເຮົາກໍເນາະ. ຊີວິດດີຂຶ້ນກໍຕ້ອງບຸກບືນ ງານໜັກກວ່າເກົ່າ ບາງຄັ້ງລືມເອົາໃຈເຈົ້າ ກະຫາວ່າເຮົາບໍ່ເອົາໃຈໃສ່. ເຮັດທຸລະກິດຈົນໃກ້ສະໜິດກັບເພື່ອນຍິງຊາຍ ແລ້ວເຮົາຮ່ວມສາວໃດ ກະຫາວ່າເຮົາມີໄພສັງຄົມ. ຍາມຈົນຮັກດີ ຍາມມີແຮງເປັນຫ່ວງເມຍ ຢ້ານຕິດໝູ່ເຫຼົ້າໝູ່ເບຍ ຮັກເພື່ອນພາເສຍ ເພີນນຳສັງຄົມ. ຊີວິດ ຊີວິດ ຄັນບໍ່ທຸກ ຄັນບໍ່ຍາກ ອັນໃດເຂົາຈຶ່ງວ່າເອີ້ນວ່າຊີວິດເນາະ. ມັນກໍມີລຳບາກ ມີລຳບົນ ມັນກໍມີສັບສົນ ມີວຸ່ນວາຍ. ສາວຕີ ແນະນຳໃຫ້ຄົນທີ່ບອກວ່າໃຊ້ຊີວິດຢູ່ຊົນນະບົດ ແມ່ນສຸກສະບາຍຢູ່ກັບທຳມະຊາດ ແນະນຳໃຫ້ເພິ່ນແດ່. ແນະນຳຫຍັງ? ຄື FC ຄອມເມັນຫຼາຍວ່າສະບາຍເນາະ ຢູ່ກັບທຳມະຊາດ ຢູ່ບ້ານນອກບ້ານນາ. ບໍ່ໄດ້ສະບາຍເດີທຸກຄົນ ມັນທຸກມັນຍາກເນາະ. ຄັນບໍ່ມີເງິນໃຊ້ນີ້ກໍແລ້ວ. ເຈົ້າ ແຕ່ວ່າຢູ່ຊົນນະບົດນີ້ຫາປູຫາປາບໍ່ໄດ້ແລ້ວເນາະ ບໍ່ຄືແຕ່ກີ້. ດຽວນີ້ລຳບາກຂຶ້ນແລ້ວເນາະ. ສາວຕີນະ ເພິ່ນທາງໄປໜ້ອຍໜຶ່ງກະນັ່ງເຊົາອີກແຫຼະ. ຢ້ານບໍ່ໄດ້ທຶນຄືນຕິ? ແມ່ນ. ບໍ່ຕ້ອງຢ້ານດອກ ບາງທີກະຈົບທຶນແຫຼະ ຊິນັ່ງຮ້ອງໄຫ້ຫຍັງ ເຊັດນ້ຳຕາ ເຮັດວຽກຊະ. ທັນທີ. ຮະ?